ນະ ເຮົາໄປລອງຊິງເບິ່ງໝ່ອຍ ລອງໝ່ອຍມັນກຸ້ມບໍ່ເດ. ໂຕນີ້ລູກຄ້າເຂົາປະກອບເລົາສັ້ນເດ 25 ເຊັນເອົາເລີຍ ໃສ່ເຫຼັກບລັອກທູເນາະ ຖັງຄາບອນ ກ້ອງເວດຮັນເຕີເດ ຟັກເຕີເດ ເຄື່ອງໄຊກ່ອນເດ ຮານວຽດເດ ສັ້ນເດ ລູກເບິ່ງເດ ສັ້ນໆເດ. ໂຕນີ້ສັ້ນກວ່າເລົາຍາວ 25 ເຊັນເອົາເລີຍ. ເຮົາໄປປາ ລູກຄ້າເຂົາມັກວ່າໄປປາມັນບໍ່ໄດ້ຄ່ອງຫັ້ນນະ ແຕ່ບັດເລົາ 25 ເຊັນ ຄືມັນກຸ້ມໃກ້ເດ້ 50 60 70 ແມັດເດ້ ຖືກດີເດ້. ນີ້ລູກຄ້າເຂົາມັກເວົ້າວ່າປະກອບເລົາສັ້ນເນີເດ້ ເຮົາຈັ່ງເຮັດໃຫ້ລູກຄ້າອັບເກຣດຮຽບຮ້ອຍເດ້. ໂຕນີ້ມັນ ລາຄາມັນເປັນ 13,500,000 ເດ້. ນົກນີ້ນ້ອງໄປຍິງນີ້ເດ້ ລອງໃຫ້ມັນກໍໄລ່ນີ້ ໂຕນົກນະ ນົກນ້ອຍນົກໃຫຍ່ເຮົາກໍຍິງໄດ້ໝົດເລີຍ. ໂອ້ຍ ມື້ນີ້ມື້ຊິເຮົາຕ້ອງເຮັດແຈ່ວນົກກິນແລ້ວ. ລູກຄ້າເລີ່ມມັກແບບນີ້ ຈັ່ງໂທຫາມາທາງວັອດແອັບມາໃຫ້ນ້ອງ 02097688224 ເດ້. ນ້ອງຈັ່ງຖາມເບີເຂົາ ຮູບມັນເຮົາຍິງເປັນຮູບມອນເຕີເລີຍ ຮູບມອນເຕີ ຮູບເຫັດ ຮູບສະຫຼັກ ຍິງໄດ້ຄືກັນເດ້. ເລົານີ້ເປັນເລົາ 10 ກຽວເດ້ ຖືກດີກຸ້ມເດ້. ໂອ້ ມີປີຊາຍ ເຮົາໄປແຮ່ງໄປລອງຍິງອັບເກຣດຮຽບຮ້ອຍ ສູບລົມ ເຮົາໄປລອງຍິງເຮີແລ້ວ. ອັນນີ້ຈັ່ງວ່າເຮົາຖ່າຍວິດີໂອມາເຮີ ລູກຄ້າເລີ່ມມັກໂຕສັ້ນຄືກັນ ແບບນ້ອງຖ່າຍຮູບວິດີໂອນີ້ ແຊັດຫາມາໃຫ້ນ້ອງ ໂຕສັ້ນໂຕຍາວເດີ ເຮົາກໍມີໝົດເລີຍ. ອັນນີ້ມັນບໍ່ແມ່ນວ່າເຮົາເກັບສຽງນຳຄອບລຳມັນ ເຮົາຕິດລາຍຄາບອນມາເລີຍ ມັນບໍ່ແມ່ນວ່າຄາບອນເດີ ເຮົາຕິດລາຍມາແລ້ວ ຕິດຄາບອນມາ. ອັນນີ້ມັນມີປັບສະປຣິງຫົວເດ້ ປັບສະປຣິງຄ້ອນ ປັບສະປຣິງຫົວ ເຮົາຈັກລົມແຮງລົມນ້ອຍນະ. ຖັງນີ້ມັນເປັນຖັງຄາບອນເດ້ ອັນນີ້ຖັງຄາບອນຂອງປີຊາຍເດ້ ເຂົາກຳລັງເອົາມາເຮົາປະກອບແລ້ວ ຕັ້ງເຫຼັກເຮັດຮຽບຮ້ອຍ ຕັ້ງບາວ ລອງຍິງມັນຈັ່ງໄດ້ ໂຕນີ້ເລົາສັ້ນຍິງໄດ້ 50 60 ແມັດເດ້ ຖືກກຸ້ມດີເດ້ ເຮົາໄປລອງແລ້ວ. ລູກຄ້າເດີສົນໃຈ ຈັ່ງແຊັດຫາມາໃຫ້ນ້ອງ ນ້ອງຈັ່ງຝາກເຄື່ອງ ຕັ້ງກ້ອງຕັ້ງບາວສູບລົມໝົດເລີຍເນາະ. ແຕ່ວ່າເວລາມັນກໍນ້ອຍໆນະ ເຮົາໄປລອງເຮີປີຊາຍນະ ເຮົາຈັ່ງໂທຖ່າຍວິດີໂອມາເຮີລູກຄ້າເບິ່ງເນາະ. ກ້ອງມັນເປັນກ້ອງເວດຮັນເຕີ 4-0-16-44 ຖັງນີ້ເປັນຖັງ 0.5 ເນາະ 0.5 ເລົາເປັນເລົາໂປຣຕິກອນ 25 ເຊັນ. ລູກຄ້າເຂົາມັກໂຕສັ້ນເນາະ ເຮົາຈັ່ງເຮັດໂຕສັ້ນເຮີລູກຄ້າເນາະ. ເກັບສຽງມັນເປັນເກັບສຽງ FR5 ເລີຍ ງາມຫຼາຍ ງຽບ. ໂຕນີ້ຊິມັນງຽບເດ້ ງາມ ເບົາເດ້ ໄປປ່າມັນເບົາ. ໂຕນີ້ມັນໄດ້ 2 ໂລແລ້ວ ໂຕນີ້ 2 ໂລ ບໍ່ໄດ້ 2 ໂລ 2 ໂລແລ້ວ ບໍ່ໄດ້ 2 ໂລແລ້ວ.